ກໍຊິມາ EP 2 ເລີຍ ເລີ່ມແຜ່ນຫຼັງ ເອົາແຜ່ນໜ້າມາກັອບປີ້ ເອົາແຜ່ນຫຼັງມາເລີຍ ເຮົາກໍຊິມາເຮັດເລີຍຕາມຂັ້ນຕອນ ເຮົາຂີດມາກໄວ້ ປາຍຂາ ຂີດມາກໄວ້ ແຜ່ນຫຼັງເຮົາຊິເອົາອອກຈາກແຜ່ນໜ້າ 1 ນິ້ວ ປາກຂາ ແລ້ວມາຫົວເຂົ່າ ເຮົາກໍຊິເອົາອອກຈາກແຜ່ນໜ້າໄປ 1 ນິ້ວ ຫຼັງຈາກນັ້ນເຮົາກໍມາຂີດມາກ ຂີດມາກໂຕແຜ່ນເປົ້າ ເຮົາຊິມາບ່ອນເປົ້ານີ້ ບ່ອນເປົ້າ ຍື່ນເປົ້ານີ້ ເຮົາຊິເອົາເຂົ້າມາຢູ່ເຄິ່ງນິ້ວ ແລ້ວເຮົາຊິແທກອອກໄປ ບ່ອນເຮົາເອົາເຂົ້າມາ ຍື່ນອອກໄປໃຫ້ມັນໄດ້ 4 ນິ້ວ 4 ນິ້ວ ເຫັນບໍ່? ເຫັນເນາະ 4 ນິ້ວ ຫຼັງຈາກນັ້ນເຮົາກໍຈະມາຂີດເລີຍ ຂີດໃສ່ເລີຍ ແລ້ວກໍມາໃສ່ບັນທັດໂຄ້ງ ໂຄ້ງ 4 ນິ້ວ ຫຼັງຈາກນັ້ນເຮົາຈະມາມາກນີ້ ບ່ອນແອວ ໝາຍໄວ້ 1 ນິ້ວເຄິ່ງ ເອົາຂຶ້ນໄປປະມານ 1 ນິ້ວເຄິ່ງ ຕາມອັນນັ້ນ ໂຫ ອັນນັ້ນແອວ ດຽວນັ້ນເຮົາກໍຊິມາໝາຍໄວ້ ແລ້ວກໍມາວາງ ຫຼັງຈາກນັ້ນເຮົາກໍຈະເອົາມາຂີດເລີຍ ຂີດເລີຍນີ້ ບໍ່ມີຜູ້ຈັບກ້ອງໃຫ້ ເຮົາຈະມາຂີດເນາະ ຂີດຊື່ເລີຍ ແລ້ວໂຕທີ່ເຮົາໝາຍໄວ້ນີ້ ເຮົາຊິເອົາລົງຢູ່ ຢ່ອນລົງໄປອີກປະມານເຄິ່ງນິ້ວ ເຄິ່ງນິ້ວ ບ່ອນທີ່ເຮົາຂີດນີ້ ລົງໄປເຄິ່ງນິ້ວແບບນີ້ ຫຼັງຈາກນັ້ນເຮົາກໍຈະ ຫຼັງຈາກເຮົາຂີດນີ້ແຫຼະ ເຮົາກໍຊິຄ່ອຍ ຄ່ອຍຂີດໃຫ້ມັນເປັນມຸມເລີຍ. ໃນເມື່ອເສັ້ນແອວເຮົາ ເສັ້ນແອວເຮົາເລີຍ ເຮົາກໍຊິມາເຫັນແບບນີ້ເນາະ ນີ້ເສັ້ນແອວ ແອວນີ້ເຮົາກໍເອົາມາຫານສີ່ ເພື່ອກີບນິ້ວໜຶ່ງ ເຮົາກໍມາໝາຍໃສ່ເສັ້ນແອວ ໄດ້ຢູ່ 8 8 ເຮົາມາອອກ ພໍດີເປັນ 9 9 ເຮົາມາຫານເຄິ່ງ ຫານເຄິ່ງຢູ່ຈຸດນີ້ໃສ່ກີບ ແລ້ວເຮົາກໍຈະມາລົງຢູ່ 3 ນິ້ວ ປາກຖົງ 3 ນິ້ວ ເຮັດປາກຖົງ